ເຮົາມາເບິ່ງວິທີທີໜຶ່ງເນາະ ກ່ອນທີ່ທຸກຄົນຈະໄປຖອນເງິນຜ່ານບັດ ATM ເນາະ ໃຫ້ທຸກຄົນບໍ່ຕ້ອງຖອນຜ່ານບັດ ATM ເນາະ ແນະນຳໃຫ້ຖອນຜ່ານຕູ້ ໂດຍໃຊ້ວ່າຖອນເງິນສົດຜ່ານຕູ້ ເລືອກເອົາຈຳນວນເງິນທີ່ເຮົາຕ້ອງການຖອນໄດ້ເລີຍເນາະ. ຫຼັງຈາກທີ່ເຮົາຕ້ອງການຖອນແລ້ວ ກົດເລືອກເອົາ ແລ້ວເຮົາກໍເລືອກບັນຊີ ຫຼັງຈາກນັ້ນກໍສະແກນທີ່ຕູ້ ATM ເລີຍ ເພື່ອປ້ອງກັນການທີ່ດູດບັນຊີ ໃນການທີ່ຈະແຮັກຕູ້ບັນຊີເຮົາ. ແລະ ວິທີທີສອງທີ່ທຸກຄົນນຳໃຊ້ມາສືບທາງ ກໍໃຫ້ທຸກຄົນເນາະ ໄປຕິດອອນລາຍໄວ້ເນາະ ໃຫ້ທຸກຄົນກົດຕິດໄວ້. ວິທີປ້ອງກັນທີສາມກໍຄື One Cash Wallet ເນາະ ມັນຈະເປັນກະເປົາເງິນຜ່ານເບີໂທ ຕັ້ງກັບເບີໂທ ຕັ້ງທະບຽນເປັນກະເປົາ Wallet ແລະ ທີ່ສຳຄັນ ການທີ່ເອົາເບີ ທຸກຄົນຕ້ອງມີເບີໂທທີ່ໃຊ້ປັດຈຸບັນຢູ່. ຖ້າເອົາເບີໂທນັ້ນໄປແລ້ວເນາະ ທີ່ເອົາມາຕັ້ງຄ່າແລ້ວບໍ່ໄດ້ໃຊ້ເນາະ ຖິ້ມໄປ ຫຼື ຖິ້ມໄປ ອາດຈະຖືກແຮັກ. ເວລາຄົນອື່ນເປີດເບີນັ້ນມານຳໃຊ້ເນາະ ເຂົາກໍສາມາດໄດ້ບັນຊີເຮົາ. ຖ້າເບີນັ້ນເສຍ ແນະນຳປິດ One Cash Wallet ຂອງເຮົາໄດ້ເລີຍ ແລະ ຖ້າຄລິບມີປະໂຫຍດ ຢ່າລືມກົດໃຈ.